ໃນຕອນເຊົ້າຂອງວັນທີ 17 ຕຸລາ 2025 ຢູ່ທີ່ນະຄອນຫຼວງວຽງຈັນ, ກົມສິ່ງແວດລ້ອມ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຮ່ວມກັບພະແນກກະສິກຳ ແລະ ສິ່ງແວດລ້ອມແຂວງອຸດົມໄຊ ແລະ ບໍລິສັດ CGN Energy Technology ລາວ ຈຳກັດ ໄດ້ຈັດກອງປະຊຸມປຶກສາຫາລືແບບມີສ່ວນຮ່ວມຂັ້ນສູນກາງ ເພື່ອຜ່ານບົດລາຍງານການປະເມີນຜົນກະທົບຕໍ່ສິ່ງແວດລ້ອມ EIA ແລະ ແຜນຄຸ້ມຄອງຕິດຕາມສິ່ງແວດລ້ອມ EMP ຂອງໂຄງການສາຍສົ່ງໄຟຟ້າ 500 ກິໂລໂວນ ຈາກສະຖານີໄຟຟ້າພະລັງງານແສງຕາເວັນ ຫາສະຖານີນາໝໍ້ ເມືອງນາໝໍ້ ແຂວງອຸດົມໄຊ ຂອງບໍລິສັດ CGN Energy Technology ລາວ ຈຳກັດ ໂດຍການເປັນປະທານຮ່ວມຂອງທ່ານນາງ ພັກກາວັນ ພິດສະໄໝ ຫົວໜ້າກົມສິ່ງແວດລ້ອມ, ທ່ານ ຄອນສີ ໄຊຍະມອນ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງອຸດົມໄຊ, ມີຫົວໜ້າກົມ, ຮອງຫົວໜ້າກົມ, ຫົວໜ້າພະແນກ, ຮອງພະແນກ, ບັນດາທ່ານຜູ້ຕາງໜ້າຈາກຂະແໜງການທີ່ກ່ຽວຂ້ອງຂັ້ນສູນກາງ, ທ້ອງຖິ່ນ, ເຈົ້າຂອງໂຄງການ ແລະ ບໍລິສັດທີ່ປຶກສາສິ່ງແວດລ້ອມເຂົ້າຮ່ວມ. ໂຄງການກໍ່ສ້າງສາຍສົ່ງໄຟຟ້າ 500 ກິໂລໂວນດັ່ງກ່າວ ໄດ້ເຊັນບົດບັນທຶກຄວາມເຂົ້າໃຈກັບລັດຖະບານໃນວັນທີ 17 ຕຸລາ 2022 ໂດຍແມ່ນບໍລິສັດ CGN Energy Technology ລາວ ຈຳກັດ ເປັນເຈົ້າຂອງໂຄງການ ແລະ ໄດ້ວ່າຈ້າງບໍລິສັດ ລາວວິສະວະກຳດ້ານສິ່ງແວດລ້ອມ ຈຳກັດຜູ້ດຽວ ເປັນຜູ້ດຳເນີນການສຶກສາ ແລະ ສ້າງບົດລາຍງານການປະເມີນຜົນກະທົບຕໍ່ສິ່ງແວດລ້ອມ, ລວມທັງແຜນຄຸ້ມຄອງ ແລະ ຕິດຕາມກວດກາສິ່ງແວດລ້ອມຂອງໂຄງການ. ໂຄງການສາຍສົ່ງໄຟຟ້າແຮງສູງຂະໜາດ 500 ກິໂລໂວນ ຕັ້ງຢູ່ເມືອງນາໝໍ້ ແຂວງອຸດົມໄຊ, ແລວສາຍສົ່ງມີຄວາມຍາວທັງໝົດ 27 ກິໂລແມັດ, ກວມເອົາຂອບເຂດທັງໝົດ 10 ບ້ານ ຄື ບ້ານໝາກຈຸກ, ບ້ານນາທົ່ວ, ບ້ານຫ້ວຍປອດ, ບ້ານຫ້ວຍຮູ, ບ້ານແພງ, ບ້ານພູເຄືອ, ບ້ານພູທອງ, ບ້ານເລົາ, ບ້ານປາງດູ່ ແລະ ນາໝໍ້ໃຕ້. ໂຄງການກໍ່ສ້າງສາຍສົ່ງດັ່ງກ່າວຈະໄດ້ມີການກໍ່ສ້າງຕົ້ນເສົາທັງໝົດ 57 ຕົ້ນ, ໃນນັ້ນມີເສົາມຸມ 13 ຕົ້ນ ແລະ ເສົາຊື່ 44 ຕົ້ນ. ເຂດສະຫງວນຂອງແລວສາຍ 70 ແມັດ, ເບື້ອງລະ 35 ແມັດ, ໄລຍະເວລາກໍ່ສ້າງ 1 ປີ 4 ເດືອນ ແລະ ໄລຍະດຳເນີນງານ 25 ປີ. ໃນທີ່ປະຊຸມ, ບັນດາທ່ານໄດ້ຮັບຟັງການລາຍງານກ່ຽວກັບສະພາບລວມຂອງໂຄງການ, ການນຳສະເໜີກ່ຽວກັບການປັບປຸງເນື້ອໃນບົດລາຍງານການປະເມີນຜົນກະທົບຕໍ່ສິ່ງແວດລ້ອມຂອງໂຄງການ ແລະ ທ່ານປະທານກອງປະຊຸມໄດ້ນຳພາຜູ້ເຂົ້າຮ່ວມກອງປະຊຸມປຶກສາຫາລື ແລະ ປະກອບຄຳຄິດຄຳເຫັນຕໍ່ບົດລາຍງານ EIA ແລະ EMP ທີ່ບໍລິສັດໄດ້ສະເໜີເຂົ້າມາ. ກອງປະຊຸມໄດ້ເຫັນດີວ່າບົດສຶກສາລາຍລະອຽດຄົບຖ້ວນດີ ແລະ ເປັນເອກະພາບກັນໂດຍສ່ວນໃຫຍ່, ແຕ່ຈະປັບປຸງຕື່ມບາງສ່ວນຕາມຄຳເຫັນ ເພື່ອຮັບປະກັນໃຫ້ມີເນື້ອໃນບົດປະເມີນຜົນກະທົບຕໍ່ສິ່ງແວດລ້ອມ, ແຜນຄຸ້ມຄອງ ແລະ ຕິດຕາມກວດກາສິ່ງແວດລ້ອມໃຫ້ມີຄວາມຄົບຖ້ວນສົມບູນ. ໃນຕອນທ້າຍຂອງກອງປະຊຸມ, ທ່ານປະທານກໍໄດ້ຊົມເຊີຍ ແລະ ຮຽກຮ້ອງມາຍັງບັນດາທ່ານຍົກສູງຄວາມຮັບຜິດຊອບຂອງຂະແໜງການຕົນ ໃນການປຶກສາຫາລືແຕ່ລະເນື້ອໃນ, ພ້ອມທັງປະກອບຄຳຄິດຄຳເຫັນຕໍ່ກັບບົດລາຍງານການປະເມີນຜົນກະທົບຕໍ່ສິ່ງແວດລ້ອມແບບລະອຽດ, ພ້ອມດ້ວຍແຜນຄຸ້ມຄອງ ແລະ ຕິດຕາມກວດກາສິ່ງແວດລ້ອມຂອງໂຄງການດັ່ງກ່າວ ໃຫ້ມີຄວາມຄົບຖ້ວນສົມບູນ ແລະ ສາມາດຈັດຕັ້ງປະຕິບັດໄດ້ຢ່າງມີປະສິດທິຜົນສູງ. ທ່ານປະທານໄດ້ເນັ້ນໜັກໃຫ້ໂຄງການເອົາໃຈໃສ່ໃນການຈັດຕັ້ງປະຕິບັດບັນດາມາດຕະການປ້ອງກັນ, ແກ້ໄຂ, ຫຼຸດຜ່ອນຜົນກະທົບທີ່ກຳນົດໄວ້ໃນແຜນຄຸ້ມຄອງສິ່ງແວດລ້ອມ, ສັງຄົມ ແລະ ທຳມະຊາດ. ສິ່ງສຳຄັນຕ້ອງປະຕິບັດຕາມມາດຕະການປ້ອງກັນ ແລະ ຫຼຸດຜ່ອນຜົນກະທົບທີ່ອາດຈະເກີດຂຶ້ນຈາກການກໍ່ສ້າງ, ຂົນສົ່ງ ແລະ ການດຳເນີນການຂອງໂຄງການ. ຖ້າເມື່ອໃດບໍລິສັດໄດ້ຮັບໃບຢັ້ງຢືນກ່ຽວກັບສິ່ງແວດລ້ອມແລ້ວ, ໂຄງການຕ້ອງປະຕິບັດຕາມມາດຕະການສິ່ງແວດລ້ອມ ດັ່ງທີ່ໄດ້ລະບຸໄວ້ໃນບົດລາຍງານການປະເມີນຜົນກະທົບຕໍ່ສິ່ງແວດລ້ອມ, ລວມທັງແຜນຄຸ້ມຄອງ ແລະ ຕິດຕາມກວດກາສິ່ງແວດລ້ອມຢ່າງເຂັ້ມງວດ. ນອກຈາກນັ້ນ, ກໍໃຫ້ໃຈໃສ່ໃນການປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນກວ່າເກົ່າ, ສືບຕໍ່ໃນການຈັດຕັ້ງປະຕິບັດໂຄງການໃຫ້ໄປຕາມກົດໝາຍ ແລະ ລະບຽບການ, ເພື່ອຫຼີກລ່ຽງບັນຫາຜົນກະທົບທີ່ອາດຈະເກີດຂຶ້ນຕາມມາພາຍຫຼັງ.